Pardon, excusez-moi. No problem. ສະບາຍດີເພື່ອນໆ ເຟສ ເພື່ອນຢູທູບທຸກຄົນ. ຂໍໄລຟ໌ສົດອີກເທື່ອໜຶ່ງ ບໍ່ໄລຟ໌ສົດເນາະ ເອົາເປັນວິດີໂອ. ອັນນີ້ແມ່ນຂົວເມືອງປາກເຊທີ່ວ່າມີອາຖັນ ກ່ອນເພິ່ນຈະສ້າງ ມີອາຖັນຫຼາຍຢ່າງ ມີອຸປະສັກທີ່ວ່າເພິ່ນສ້າງຖືກອັນບໍ່ພະຍານາກ ຖືກບ່ອນນັ້ນ ສິ່ງທີ່ສຳຄັນສັກສິດ. ສະນັ້ນລະຈຶ່ງວ່າມີບັນຫາກ່ຽວກັບອັນ ບາດນີ້ໄດ້ 10 ກວ່າປີທີ່ເພິ່ນບໍ່ເກັບເງິນ ທີ່ເພິ່ນບໍ່ໄດ້ເກັບເງິນນັ້ນຄ່າຂ້າມ. ແຕ່ກ່ອນເພິ່ນເກັບເງິນນັ້ນຄ່າຂ້າມສະພານ ຫຼືວ່ານັ້ນ ຂົວໂຕນີ້ເປັນຂົວປາກເຊທີ່ຂ້າມມາເມືອງເກົ່າຈຳປາສັກ. ແຕ່ກ່ອນແມ່ນໃຊ້ເຮືອທີ່ຂ້າມ. ບາດນີ້ອັນ Pardon. ອັນນີ້ບໍ່ເປັນຫຍັງ. ເອົາ ບາດນີ້ກໍເບື້ອງນີ້ຂຶ້ນໄປອັນທາງວຽງຈັນສະຫວັນເນາະ ສະຫວັນວຽງຈັນ. ແຕ່ຟາກນີ້ນີ້ ທີ່ເພິ່ນໃຊ້ຕະລິ່ງກັນເຈື່ອນມາໄດ້ຫຼາຍປີແລ້ວ. ແລ້ວຄັນເຮົາໄປເບື້ອງນີ້ຈະເປັນອັນວັດພູຈຳປາສັກ ຫຼືວ່າວັດດອນຕະຫຼາດທີ່ອາຈານຕູ້ເພິ່ນ ອາຈານຕູ້ ອາຈານພະເກກິດທີ່ສັກສິດ ເປັນລູກສິດຂອງນັ້ນ. ເອົາ ບັດນີ້ເປັນວັດ ພະອົງນີ້ແມ່ນ 2011 ກັບ 2010 2011 ຕອນມາຕອນນັ້ນຫັ້ນ ເພິ່ນກຳລັງສ້າງ ເພິ່ນຍັງກໍ່ຊາໂຟດາຂຶ້ນນັ້ນ ຍັງບໍ່ ສີສັນເພິ່ນກໍຍັງບໍ່ໄດ້ທາ. ບັດນີ້ເຮົາຈະກ່ຽວມາບ່ອນນີ້ເນາະ ມາບັນລະຍາຍອີກເທື່ອໜຶ່ງ. ແລ້ວໂຕນີ້ເປັນອັນໂຮງແຮມ ຫຼືວ່າໂຮງແຮມດອນຈັນ ບໍ່ແມ່ນດອນຈັນ ຈຳປາສັກພາເລດ ແມ່ນລະ ຈຳປາສັກພາເລດ. ແລ້ວໂຕນີ້ເພິ່ນກຳລັງສ້າງຕອນ 2010 2011 ຄືກັນ ເພິ່ນພໍດີສ້າງຄູ່ກັບອັນພະອົງຢູ່ເທິງພູນີ້. ແລ້ວໂຕນີ້ຈະເປັນອັນນ່າ ເພິ່ນກໍສ້າງມາຕັ້ງແຕ່ພຸ້ນລະ ມາກໍແລ້ວ ມາໄດ້ຫຼາຍປີແລ້ວ. ອັນນີ້ເມືອງປາກເຊກໍປ່ຽນແປງຫຼາຍ. ອັນນີ້ແມ່ນປາກນ້ຳເຊ ເພິ່ນຈຶ່ງເອີ້ນປາກເຊ ທີ່ໄຫຼລົງມາໃສ່ນ້ຳຂອງ. ເອົາ ບັດນີ້ຈະໄດ້ມອດຄລິບມອດຫຍັງເອົາໄວ້ໂອກາດໜ້າ ເພາະວ່າມື້ອື່ນຈະລົງໄປຄອນພະເພັງ ໄປສີພັນດອນ ແມ່ນຂີ່ລົດໄປຟາກນັ້ນ ແມ່ນທາງຈົນຮອດຄອນພະເພັງສຸດນ້ຳຕົກຕາດຂອງເມືອງລາວ. ຄັນເຮົາບໍ່ຂ້າມ ແປວ່າເຮົາໄດ້ຂີ່ເຮືອບັກໄປຢູ່ເຄິ່ງວັດພູ. ໂອເຄ ບັດນີ້ຖ່າຍກ່ຽວມາບັດນີ້ອີກເທື່ອໜຶ່ງ ກ່ອນຈະລາເພື່ອນໆ ເຟສ ເພື່ອນຢູທູບທຸກຄົນ ຈົ່ງໃຫ້ຢູ່ດີມີແຮງ. ເອົາ ຕໍ່ ເອົາໄວ້ເບິ່ງຊົມກັນທີ່ຄລິບໜ້າ. ບາຍ.